ສຳລັບບ່າວພິມນະຄົນດີໃຈຫຼາຍ ແລ້ວກໍພີ່ນ້ອງຊາວລາວດີໃຈຫຼາຍທີ່ໄດ້ເຫັນທຸງຊາດໄທ ທຸງຊາດລາວໂບກສະບັດຢູ່ບົນສະພານແຫ່ງດຽວກັນນະ. ທຸງຊາດໄທ ທຸງຊາດລາວສະຫຼັບກັນໂບກສະບັດທ່າມກາງຄວາມລັກ ອັນທີ່ວ່າເກີດຂຶ້ນ. ບ່າວພິມໄດ້ເຫັນຄລິບການເປີດສະພານທຸກຄົນ, ເປີດສະພານມິດຕະພາບໄທລາວແຫ່ງທີ 5 ຢູ່ທີ່ບຶງການ ແລ້ວກໍບໍລິຄຳໄຊຂອງລາວນະທຸກຄົນ. ພິທີການເປີດກໍຖືວ່າ ໂອ້ໂຫ ເຕັມໄປດ້ວຍຄວາມອົບອຸ່ນ ແລ້ວກໍຄວາມລັກນະທຸກຄົນ. ສະພານແຫ່ງນີ້ກໍຈະເປັນສະພານເຊື່ອມຕໍ່ມິດຕະພາບດີໆລະຫວ່າງໄທລາວນະທຸກຄົນ. ເປັນມິດຕະພາບທີ່ວ່າອັນແໜ້ນແຟ້ນ ແລ້ວກໍຍາວນານໄປໃນອະນາຄົດແນ່ນອນນະທຸກຄົນ. ກັບມິດຕະພາບ ກັບສະພານທີ່ພີ່ນ້ອງຊາວໄທ ແລ້ວກໍພີ່ນ້ອງຊາວລາວຈະໄດ້ໄປມາຫາສູ່ກັນໃນອະນາຄົດຊົ່ວລູກຊົ່ວຫຼານກັນເລີຍທຸກຄົນ. ນີ້ຄືປະເທດໄທ ແລະ ນີ້ຄືປະເທດລາວ ກັບຄວາມລັກສອງຝັ່ງໂຂງຂອງພີ່ນ້ອງຊາວລາວທຸກຄົນ. ດຽວເຮົາຈະໄປເບິ່ງຄລິບກັນກັບພາບບັນຍາກາດເລັກໆນ້ອຍໆທີ່ບ່າວພິມໄປເອົາມາໃຫ້ດູນະທຸກຄົນ ກັບພິທີການເປີດສະພານມິດຕະພາບໄທລາວແຫ່ງທີ 5 ລະຫວ່າງບຶງການ ແລ້ວກໍບໍລິຄຳໄຊ ປະເທດລາວທຸກຄົນ. ໄປເບິ່ງຄລິບກັນເລີຍຈ້າ. ສວຍງາມຫຼາຍທຸກຄົນ. ເລີ່ມຕົ້ນດຽວບ່າວພິມຈະໃຫ້ທຸກຄົນໄດ້ເບິ່ງພາບມຸມສູງກັນກ່ອນວ່າ ກ່ອນການເປີດນະທຸກຄົນ ກັບຄວາມສວຍງາມ ຫຼັງຈາກທີ່ວ່າມີການສ້າງເສັດສົມບູນຮຽບຮ້ອຍ 100% ກັນແລ້ວທຸກຄົນ. ນີ້ຄືຈຸດທີ່ວ່າເປັນຈຸດດ່ານນະທຸກຄົນ ຢູ່ທີ່ບໍລິເວນລິມແມ່ນ້ຳໂຂງ ຫຼືວ່າຢູ່ອີກຕື່ມຝັ່ງໜຶ່ງຂອງສະພານນັ້ນເອງທຸກຄົນ. ນີ້ ສັນຍະລັກທີ່ວ່າເດັ່ນຊັດທີ່ທຸກຄົນໄດ້ເຫັນນີ້ກໍຄືເສົານະທຸກຄົນ ທີ່ວ່າເປັນຮູບແຄນ ເປັນຮູບແຄນທີ່ວ່າຕັ້ງຕະຫງ່າຢູ່ໃນສະພານ ບົນສະພານນະທຸກຄົນ. ມີຫຼາຍເສົາກັນເລີຍທຸກຄົນ. ນີ້ຄືພິທີກຽມເປີດນະທຸກຄົນ ກໍມີການກາງເຕັນເຍອະແຍະກັນເລີຍທຸກຄົນ. ເຊິ່ງວ່າຫຼາຍຄົນໄດ້ເຫັນແລ້ວກໍຮູ້ສຶກດີໃຈ ແລ້ວກໍປື້ມໃຈຫຼາຍນະທຸກຄົນ. ນີ້ຄືການເຊື່ອມຄວາມສຳພັນລະຫວ່າງໄທລາວນະທຸກຄົນ ທີ່ຈະເກີດຂຶ້ນຕໍ່ຈາກນີ້ໄປທຸກຄົນ. ເປັນຄວາມສຳພັນທີ່ແໜ້ນແຟ້ນ ແລ້ວກໍຈະຍາວນານໄປຊົ່ວລູກຊົ່ວຫຼານຊົ່ວເຫຼນກັນເລີຍທຸກຄົນ. ບ່າວພິມວ່າສວຍງາມຫຼາຍ ແລ້ວກໍເປັນສະພານທີ່ວ່າຍິ່ງໃຫຍ່ນະ. ຂອບໃຈປະເທດໄທທີ່ຊ່ວຍທຳສະພານສວຍໆນະທຸກຄົນ ໃຫ້ກັບພີ່ນ້ອງຊາວລາວ ພີ່ນ້ອງຊາວໄທໄດ້ໃຊ້ ແລ້ວກໍມີທຶນຈາກລາວແດ່ນະທຸກຄົນ, ແຕ່ວ່າຫຼັກໆກໍຈະມາຈາກໄທເປັນສ່ວນໃຫຍ່. ນີ້ຄືຄວາມສວຍງາມທີ່ວ່າມີການສ້າງເສັດແລ້ວທຸກຄົນ. ເຮົາມາເບິ່ງອີກຕື່ມຝັ່ງໜຶ່ງຈາກປະເທດໄທທຸກຄົນນະ. ກໍຖືວ່າງາມຫຼາຍ. ນອກຈາກນັ້ນກໍຈະມີເສັ້ນທາງເຍອະແຍະເລີຍທຸກຄົນ ໃຫ້ປະຊາຊົນໄດ້ໃຊ້. ນີ້ ມາເບິ່ງບັນຍາກາດດ້ານລ່າງທຸກຄົນ. ຄລິບທີ່ແບບເຮົາເດີນທາງຂັບລົດຜ່ານໄປລອດໃຕ້ສະພານທຸກຄົນ. ກໍຈະເປັນປະມານນີ້ນະ, ອາລົມປະມານນີ້ທຸກຄົນ. ໃຫຍ່ຫຼາຍນີ້ທຸກຄົນ ເຫັນບໍ່? ຢູ່ດ້ານລ່າງຂອງສະພານ. ໂອ້ໂຫ ມາຂຶ້ນສະພານກັນດູທຸກຄົນ ວ່າບັນຍາກາດຈະເປັນຍັງໄງທຸກຄົນ. ຮູ້ສຶກແບບດີໃຈຫຼາຍທີ່ວ່າ ສຳລັບບ່າວພິມທຸກຄົນດີໃຈຫຼາຍ ແລ້ວກໍພີ່ນ້ອງຊາວລາວດີໃຈຫຼາຍທີ່ໄດ້ເຫັນທຸງຊາດໄທ ທຸງຊາດລາວໂບກສະບັດຢູ່ບົນສະພານແຫ່ງດຽວກັນນະ. ທຸງຊາດໄທ ທຸງຊາດລາວສະຫຼັບກັນໂບກສະບັດທ່າມກາງຄວາມລັກ ອັນທີ່ວ່າເກີດຂຶ້ນນະ, ຄວາມສຳພັນເຊື່ອມຕໍ່ກັນ ຂ້າມແມ່ນ້ຳໂຂງ ໄປມາຫາສູ່ກັນຕໍ່ໄປ ກໍຄົງຈະມີແຕ່ຄວາມສຸກຄວາມສະບາຍນະທຸກຄົນ, ເພາະວ່າໄທລາວກໍເໝືອນກັບພີ່ນ້ອງກັນທຸກຄົນ. ນີ້ເສົາທຸກຄົນ, ເສົາສະພານທີ່ຢູ່ຕົງກາງເຫຼືອງໆນີ້ທຸກຄົນ ເປັນຮູບແຄນ ສວຍງາມຫຼາຍ, ມີເຍອະມາກທຸກຄົນ. ບົ່ງບອກເຖິງສັນຍະລັກລະຫວ່າງພີ່ນ້ອງໄທລາວທຸກຄົນ. ນີ້ ສວຍງາມມາກທຸກຄົນ. ສະຫຼັບມາອີກຕື່ມທຸກຄົນ, ຈຸດນີ້ກໍຈະເປັນດ້ານລ່າງ ກໍຈະເປັນສວນສາທາລະນະນະທຸກຄົນ ໃຫ້ພວກເຮົາໄດ້ໄປເດີນຫຼິ້ນເດີນຊົມກັນ. ແລ້ວກໍມີຮ້ານອາຫານ ມີສິ່ງອຳນວຍຄວາມສະດວກເຍອະແຍະເລີຍທຸກຄົນ. ແລ້ວກໍບ່າວພິມສັງເກດເຫັນຈະມີປ້ຳນ້ຳມັນເດີທຸກຄົນ, ດຽວທຸກຄົນກໍຈະໄດ້ເຫັນ. ນີ້ຄືເຮລິຄອບເຕີທີ່ວ່າຮັບໃນຫຼວງລັດຊະການທີ 10 ນະທຸກຄົນ, ພະບາດສົມເດັດພະເຈົ້າຢູ່ຫົວ ແລ້ວລົງຈອດຢູ່ທີ່ພິທີນະທຸກຄົນ, ເຮລິຄອບເຕີຈຳນວນສາມລຳນະ. ນີ້ບ່າວພິມເອົາຄລິບມາໃຫ້ດູເລັກໆນ້ອຍໆທຸກຄົນ, ຫຼາຍຄົນກໍຄົງຈະໄດ້ເຫັນກັນມາເຍອະແລ້ວ ເພາະວ່າພິທີເປີດກໍເປີດໄປແລ້ວເສັດມື້ວານນີ້ນະທຸກຄົນ, ເປັນວັນທີ 25 ຕາມກຳນົດກັນເລີຍ, ເພາະວ່າກຳນົດມາກະວັນທີ 15 ທັນວາ ຫຼືວ່າປາຍປີ ຕ້ອງໄດ້ເປີດ ແລ້ວກໍເປີດລຽບຮ້ອຍທຸກຄົນ. ພີ່ນ້ອງຊາວໄທໃຫ້ເຂົ້າຮ່ວມເຍອະແຍະເລີຍທຸກຄົນນະ ພີ່ນ້ອງຊາວໄທ ແລ້ວກະມີເຈົ້າໜ້າທີ່ຫຼາຍພາກສ່ວນ ທັງຝັ່ງລາວຝັ່ງໄທ ແລ້ວກະຜູ້ໃຫຍ່ຈາກຝັ່ງລາວຝັ່ງໄທເຍອະເລີຍທຸກຄົນ ເຍອະມາກ. ນີ້ຄືບັນຍາກາດເລັກໆນ້ອຍໆ ທີ່ບ່າວພິມເອົາມາໃຫ້ດູທຸກຄົນ. ຈັ່ງໃດກໍແລ້ວແຕ່ທຸກຄົນ ພີ່ນ້ອງຊາວໄທ ໂດຍສະເພາະກໍແມ່ນ ຄືອະໄລນະ ຢູ່ໃກ້ກັບສະພານນັ້ນນະ ບຶງການກັບບໍລິຄຳໄຊທຸກຄົນ ຫຼາຍຄົນກໍຄົງຈະເລີ່ມວາງແຜນກັນແລ້ວນະ ເດີນທາງຂ້າມ ເພາະວ່າມີການເປີດເປັນທາງການແລ້ວ ກໍຈະມີການເດີນທາງຂ້າມໄປໄທໄປລາວໄດ້ສະບາຍກັນເລີຍຕໍ່ໄປນີ້ທຸກຄົນ. ໂດຍສະເພາະກໍຄືພີ່ນ້ອງຝັ່ງລາວ ບ່າວພິມໝັ້ນໃຈ 100% ເລີຍວ່າ ມີການວາງແຜນໄປທ່ຽວບຶງການ 100% ແນ່ນອນນະທຸກຄົນ. ວັນນີ້ກໍອາດຈະມີການເດີນທາງກັນແລ້ວຫຼືບໍ່ທຸກຄົນ. ນີ້ ສວຍມາກທຸກຄົນ ຕົບແຕ່ງໂດຍສີຂອງທຸງຊາດນະ ບົນຂ້າງຂອງສະພານ. ມາດູດ້ານບົນທຸກຄົນນະ ຖ້າວ່າເປີດເສັດມາແລ້ວ ເຄຍທຸກຢ່າງອອກ ກໍຈະເປັນແບບນີ້ເລີຍທຸກຄົນ ສວຍງາມຫຼາຍນະ ສີເຫຼືອງທອງອາລ່າມເລີຍກັບຫຼັງຄາຈຸດຜ່ານແດນທຸກຄົນ. ແລະຕໍ່ໄປບ່າວພິມກໍໄດ້ເຫັນຂ່າວແລ້ວທຸກຄົນ ຢູ່ທີ່ບ້ານຂອງບ່າວພິມກໍອາດຈະມີການສ້າງອີກຕື່ມແຫ່ງໜຶ່ງນະ ກໍຈະເປັນຫຼວງພະບາງ ຈັງຫວັດນ່ານ ປະມານນີ້ແຫຼະ. ດຽວເຮົາມາລໍຖ້າເບິ່ງວ່າຈະມີການສ້າງປີໃດເດືອນໃດທຸກຄົນ ດຽວບ່າວພິມຈະທຳຄລິບໃຫ້ດູນະ. ສວຍຈິງໆທຸກຄົນ ວິວທິວທັດ ໂອ້ໂຫ ທຸກຄົນ ມຸມນີ້ແຮ່ງງາມ ກໍຄືສວນສາທາລະນະທຸກຄົນ ຢູ່ດ້ານລ່າງ. ຖືວ່າຫຍ້ານີ້ກໍຂຽວຊະອຸ່ມກັນແລ້ວ ໄປຖ່າຍຮູບໄປເຊັກອິນກັນໄດ້ເດີ ພີ່ນ້ອງຝັ່ງລາວຝັ່ງໄທ ເດີນທາງກັນໄປມາແບບສະດວກສະບາຍ. ຄລິບທີ່ທຸກຄົນເຫັນນີ້ກໍບ່າວພິມເອົາມາໃຫ້ເບິ່ງມຸມສູງ ກໍອັນນີ້ຫຼັງຈາກທີ່ວ່າມີການສ້າງເສັດນະທຸກຄົນ ຍັງບໍ່ທັນສົມບູນເທື່ອ ແຕ່ວ່າຢາກຈະເອົາມາໃຫ້ເບິ່ງ ສະຫຼັບໃຫ້ເບິ່ງວ່າມຸມສູງແລ້ວຈະເປັນແບບໃດ ອັນນັ້ນເອງທຸກຄົນ. ນີ້ກໍຍັງອາດຈະບໍ່ທັນໄດ້ມີການຈັດສວນສາທາລະນະສຳເລັດເສັດສິ້ນເທື່ອ. ມາອີກຕື່ມຈຸດໜຶ່ງທຸກຄົນ ຂັບລົດເຂົ້າແລ້ວທຸກຄົນ ນີ້ກໍຄືດ່ານນະ ຈຸດທີ່ວ່າເຂົ້າໄປດ່ານຕວດເຊັກເອກະສານຫຍັງຕ່າງໆທຸກຄົນ. ຂຶ້ນໄປດ້ານບົນນະ ດ້ານບົນກໍຈະເປັນແບບນີ້. ໂອ້ຍ ລົມເຢັນສະບາຍເລີຍພີ່ນ້ອງ ສວຍງາມຫຼາຍ ສວຍງາມຫຼາຍ. ຜູ້ໃດໄດ້ເຄີຍໄປແລ້ວກໍຢ່າລືມທຸກຄົນບອກບ່າວພິມກັນໄດ້ເດີ ກັບສະພານສວຍໆແຫ່ງໃໝ່ຂອງພີ່ນ້ອງໄທລາວເຮົານະ. ຄວາມສຳພັນອັນດີງາມເກີດຂຶ້ນອີກຕື່ມຈຸດໜຶ່ງ. ຖືວ່າການສ້າງກໍໃຊ້ງົບມະຫາສານ. ບ່າວພິມເຄີຍທຳຄລິບມາ ນີ້ອາດຈະເປັນຄລິບທີສາມແລ້ວທຸກຄົນ ແຕ່ວ່າຄລິບມື້ເປີດນີ້ເປັນຄລິບທີສາມນີ້ທຸກຄົນ ເຫັນບໍ່ ຈະເຫັນປ້ຳນ້ຳມັນຢູ່ໃກ້ໆນັ້ນ ໃຊ່ໄໝ ປ້ຳນ້ຳມັນ. ແລ້ວກໍນອກຈາກນີ້ ບ່າວພິມເອົາມາຕ້ອນພີ່ນ້ອງຊາວລາວທຸກຄົນ ນີ້ກໍຄືຢູ່ທີ່ຈັງຫວັດບຶງການ ຢູ່ຝັ່ງແມ່ນ້ຳໂຂງນະທຸກຄົນ ມີເໝືອນກັບເປັນຕະຫຼາດແລງນະທຸກຄົນ ເໝືອນກັບໄນມາເກັດບໍ ໃຊ່ໄໝ. ຢ່າລືມພີ່ນ້ອງຊາວລາວໄດ້ເຫັນຄລິບນີ້ກໍຂ້າມໄປຫຼິ້ນ ໄປກິນໄປທ່ຽວກັນໄດ້ນະ ຢູ່ທີ່ບຶງການນະ ສ້າງຄວາມຮັກຄວາມແໜ້ນແຟ້ນກັນຂຶ້ນມາ. ນີ້ສວຍງາມຫຼາຍ ບັນຍາກາດດີຫຼາຍທຸກຄົນ ຕອນແລງຕອນເຢັນແບບນີ້. ຢ່າລືມທຸກຄົນ ຫຼັງຈາກທີ່ວ່າເປີດແລ້ວ ພີ່ນ້ອງຊາວໄທຊາວລາວທີ່ວ່າມີແຜນຢາກຈະມາທ່ຽວລາວທ່ຽວໄທ ກໍສະຫຼັບກັນໄປມາທຸກຄົນນະ ມາທ່ຽວກັນໄດ້. ໄທລາວໃຊ້ພາສາເໝືອນກັນນະ ເຂົ້າໃຈກັນງ່າຍນະ ເປັນສັບພາສາທີ່ແບບພູດຄຸຍກັນຮູ້ເລື່ອງນະທຸກຄົນ. ແລ້ວກໍອາຫານການກິນແບບໃກ້ຄຽງກັນຫຼາຍທຸກຄົນ. ນີ້ຖືວ່າເປັນພາບບັນຍາກາດທີ່ວ່າເຕັມໄປດ້ວຍຄວາມອົບອຸ່ນນະ ແລ້ວກໍສ້າງຄວາມຮັກພີ່ນ້ອງໄທລາວເຮົາໃຫ້ມີຄວາມສຸກ ແລ້ວກໍແໜ້ນແຟ້ນຂຶ້ນທຸກຄົນນະ. ເປັນຈັ່ງໃດກໍຢ່າລືມ ຜູ້ໃດມີເວລາປີໃໝ່ຟ້າໃໝ່ກໍໄປທ່ຽວກັນໄດ້ນະ ກັບຈັງຫວັດບຶງການ ແລ້ວກໍມາທ່ຽວບໍລິຄຳໄຊປະເທດລາວທຸກຄົນ ວ່າມີຫຍັງແດ່ທີ່ໜ້າສົນໃຈ ມີເຍອະແຍະເລີຍທຸກຄົນນະ ມາທ່ຽວກັນໄດ້ເດີທຸກຄົນ. ຂອບຄຸນຫຼາຍໆທຸກຄົນ ອັບເດດໃຫ້ທຸກຄົນໄດ້ເບິ່ງນະ ຕາມສັນຍາທີ່ບ່າວພິມເຄີຍເວົ້າຫັ້ນແຫຼະ ວ່າຖ້າວ່າເປີດສະພານແຫ່ງນີ້ ດຽວບ່າວພິມມາທຳຄລິບໃຫ້ດູ. ມື້ນີ້ກໍທຳໃຫ້ດູແລ້ວທຸກຄົນ. ຂອບຄຸນຫຼາຍໆ ຂອບຄຸນຫຼາຍໆທຸກຄົນ ເຈີກັນໃໝ່ເດີ.